ວ່າຢູ່ ໂອ້ຍ ຟ້າວຕັດສິນໃຈໂລດເຈົ້າກໍນ້ອຍເອີຍເນາະ ດີກວ່າເຈົ້າຊິໜ້າຫ່ຽວໜ້າຫຸບຢູ່. ອ້າຍຮູ້ຢູ່ວ່າໂຕກໍບໍ່ມ່ວນປານໃດ ແຕ່ວ່າໂຕເປັນຄົນແບບເຮຮາ ໂຕເປັນຄົນນີ້ຊື່ນະ ແບບວ່າບໍ່ຢາກແບບວ່າເຮັດໃຫ້ຊຸມອ້າຍເຂົ້າມາແລ້ວແບບວ່າຄືບໍ່ສົນໃຈຊີ້ນະ. ເວົ້າງ່າຍຄືເຮົາຊິຕັດສິນໃຈກ່ອນໝໍບໍ່ໄດ້ນະ. ເຮົາຕ້ອງໄປເບິ່ງກ່ອນ ຖ້າວ່າເພິ່ນວ່າ ໂອ້ຍ ເຮັດບໍ່ໄດ້ແລ້ວ ມັນກໍບໍ່ໄດ້ເສຍຫາຍອີ່ຫຍັງນະ. ເຮົາກໍບໍ່ໄດ້ວ່າຊິໄປຍ່າງໄປຫຍັງໄປເນາະ ເຮົາກໍຂີ່ລົດໄປ. ແຕ່ອ້າຍຂຶ້ນມາຫາເຈົ້າແຕ່ລະມື້ກໍມັນຍັງຂຶ້ນມາໄດ້ ລົງໄປຄາວດຽວມັນເປັນຫຍັງ. ໂດຍ ແຕ່ວ່າ ໂອ້ຍ ເພິ່ນວ່າມັນ ແຕ່ວ່າເພິ່ນວ່າ ໂອ້ຍ ມັນບໍ່ໄດ້ໄດ໋ ເພິ່ນໃຫ້ຄຳແນະນຳເພີ່ມເຕີມ ເຮົາກໍນີ້ ເພາະວ່າຍັງບໍ່ໄດ້ກວດພາຍໃນເດ້ ກວດແຕ່. ຊິໃຫ້ເລີຍເນາະ ເຜັດໄປແລ້ວ ວ່າບໍ່ ກິນເບິ່ງເຫິງຫາງເຜັດ ກິນພ້ອມເນາະ ນຳເລີຍຈ້ະ ໝູຢາແມ່ງແຊບຢູ່ຜູ້ດຽວນີ້ນະ. ເອົາ ພີ່ນ້ອງເນາະ ມື້ນີ້ກໍມາພີ້ແຫຼະ ທົ່ງໄຮ່ທົ່ງນານ້ອງນ້ອຍເພິ່ນ. ເອົາ ສະບາຍດີເດີທາງນີ້ ເອົາ ສະບາຍດີ ສະບາຍດີເນາະ ຜູ້ບ່າວເພິ່ນ ສະບາຍດີ. ເປັນຈັ່ງໃດ ເປັນກະເພາະເຊົາແລ້ວບໍ່? ຍັງຢູ່. ອັນນັ້ນ ໂລກກະເພາະນັ້ນ ຊາລຸງລາວກິນອັນນັ້ນ ລາວຢູ່ຕົ້ມອັນໃບເທີນນະ ກັບຖ້າວ່າມີອັນວ່າກົກຍໍເກີດຢູ່ນຳໂກນໄມ້ ເພິ່ນເອົາມາຕົ້ມກິນ. ດຽວນີ້ຖ້າແມ່ນຳເພື່ອນນະກິນຕົ້ມຫຍ້ານອນນາຍ. ອັນນັ້ນນະ ຊຽນຫາງໄມ້ເລີຍ ຫາງໄມ້. ມັນກໍຄືວ່າແຫຼະ ໂລກກະເພາະແບບມັນ ຜູ້ນັ້ນວ່າແບບນັ້ນດີ ຜູ້ນີ້ວ່ານີ້ດີ ມັນກໍພະຍາດໃຜມັນ ເປັນກັບເຮົາເປັນໄຂ້ແຫຼະ ກິນຢາດີໄຂ້ຄືກັນຢູ່ ແຕ່ບໍ່ເຊົາຄືກັນເດ້. ໂດຍ. ມັນ ໄດ້ຊັກບາງຄົນ ຮ່າງກາຍຄົນ ໄປກວດນີ້ກໍເປັນໄຂ້ຫວັດຄືກັນນີ້ ກິນຢາດີຫວັດນີ້ບໍ່ເຊົານີ້. ໂດຍ. ແຕ່ວ່າມັນ ຢາມັນກໍເລືອກພະຍາດ ພະຍາດມັນກໍເລືອກຢາ. ເອົາຮ່າງກາຍຄົນ ຄົນນີ້ແຫຼະມັນເລືອກຢາ. ໂອ້ຍ ກິນຕົວໃດກໍວ່າດີ ເຈົ້າກິນບໍ່ຄືເກົ່າ. ເປັນຈັ່ງໃດຊະນ້ອງນ້ອຍ ທຳໃຈໄດ້ແລ້ວບໍ່ ຫຼືວ່າຄິດໄດ້ແລ້ວບໍ່ ຊິໄປບໍ່ມື້ອື່ນນະ? ຄືໄດ້ຍິນປຶກສາກັນເລື່ອງຊິໄປຫາໝໍນັ້ນ. ຖ້າຊິໄປກໍໄປ ພວກບໍ່ທັນຮອດສົງການເນາະ. ແຕ່ວ່າມັນເຊົາແລ້ວບໍ່? ຍັງ. ໂອ້ຍ ນີ້ຈັກແລ ຈັກວ່າບ່ອນອັນໂຮງໝໍໃຫຍ່ເພິ່ນເຮັດໃຫ້ໄດ້ຈັກເນາະ ນິວເນາະ. ເປົ່າອອກໄປທາງປາກ. ລອງເບິ່ງເອີຍ ລອງເບິ່ງ ເອົາບັ້ງສູບບັ້ງສີບມາ ຫຼືວ່າໄປຮ້ານສ້ອມແປງເຂົາກໍເຮັດແລ້ວແຫຼະ ປ້ອນສາຍລົງ. ອອກໄປຈັກເນາະ. ບໍ່ຊັ້ນບໍ່ໄປກໍດຽວຊິໃຫ້ແກ່ມາເອງກໍໄດ້ ມີຢູ່. ເຕົ້າລົມມາໄດ້. ໂດຍ. ລອງເບິ່ງແຫຼະ. ປິດຮູປາກໄວ້ ປິດຮູດັງໄວ້ຮູໜຶ່ງ ທັງອອກທັງ ໜ່ວຍຕາປິດໄວ້ ໜ່ວຍຕາປຸດອອກເລີຍ. ໂອ້ຍ ອອກໝົດນີ້ເນາະ ບໍ່ໄດ້ມາອັດມັນຮູ. ໂອ້ ອອກໄດ້ ອອກໄດ້ ອອກ ບໍ່ມີທາງອອກ ປຸດໂລດແຫຼະ. ເອີຍ ບໍ່ ພວກບໍ່ທັນຮອດສົງການ ຖ້າວ່າເຂົາອ້າຍເພິ່ນວ່າຢາກພາໄປ ມີງົບມີຫຍັງຢູ່ກໍຮີບໄປຫັ້ນ ເພາະມັນບໍ່ເປັນໜັກເນາະ. ຍັງ ເຮົາກໍຍັງບໍ່ໄດ້ເປັນແຮງກັບ ຍັງບໍ່ໄດ້ຊ່ວງເພິ່ນ. ໃຈນ້ອງ ຖ້າເບິ່ງມື້ອື່ນ. ແລ້ວໃຫ້ຄຳຕອບເນາະ. ເວົ້າກ່ອນ. ເອົາ ອັນນີ້ຖາມຄັກໆເລີຍ ແບບ ເອົາແບບຄວາມຮູ້ສຶກໂຕເລີຍ ເຈັບແຮງຢູ່ບໍ່ ຫຼືວ່າມັນເປັນເຮັດ ພໍເຮັດຫຼິ້ນຊື່ ໆ? ມັນກໍເຈັບພໍດີຫຸ່ມໆນີ້. ຢ້ານວ່າແບບເຈັບກິ້ວເປັນບາດແບບ ແຕ່ຝືນເອົາຊື່ໆນະ. ຄົດເລີຍນະ. ພໍແຕ່ແບບພໍດີແບບຮູ້ສຶກວ່າບໍ່ມ່ວນນະ ຫງຸດຫງິດ. ຢູ່ໆ ເຈົ້າກໍຈັບມີດໄລ່ຟັນຄົນນຳແມ່ເນາະ ທຳໄລ ວ່າໄດ້. ເປັນໄປໝົດແລ້ວ. ເປັນໄປໝົດເລີຍ ແອບນ້ຳເຢັນກໍບໍ່ໄດ້ກິນອີກຕິ. ຕົກລົງບໍ່ໄດ້ປ່ວຍທາງນັ້ນເດ້. ຕົກລົງສູດຂາດອັນນ້ຳເຢັນກິນ. ຮ້ອນເນາະ ຮ້ອນ. ເອົາ ພີ່ນ້ອງເອີຍເນາະ ຈັ່ງໃດກໍຂໍກາບທັກທາຍສະບາຍດີເດີພີ່ນ້ອງເດີເນາະ ເອັຟຊີກັນເບິດສູ່ຜູ້ສູ່ຄົນ ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງ. ປ່ຽນສະຖານທີ່ກ່ອນມື້ນີ້ເນາະ ເພາະວ່າຕອນເວັນຊີ້ນັ້ນ ຢູ່ພຸ້ນມັນກະບໍ່ໄດ້ເຮັດຫຍັງຫັ້ນນະ ມັນຮ້ອນມັນເອົ້າ. ມາພີ້ແຫຼະ ມາຢູ່ຖຽງພີ້ແຫຼະ ພໍມີພັກຜ່ອນ. ອອກແກ່ນະ ກໍອອກກ່ອນ. ເພິ່ນເຮັດໄດ້ຢູ່ບໍ່ເອີຍ ຕອນເວັນນີ້ເນາະ? ຊິເຕັມແລ້ວບໍ່? ຍັງຫ້ອງດຽວໄດ້ເນາະ. ບໍ່ ແລ້ວເດ້. ມື້ນີ້ແລ້ວ ມື້ຊ້ຳທ້າຍນະ. ຊ່ອຍກັນໃຫ້ມັນແລ້ວ. ແລ້ວ ມື້ນີ້ແລ້ວ. ມື້ນີ້ພໍດີແຫຼະ ຄ່ຳຈັກໜ້ອຍກໍອອກໄປສະຫຼຸບໜ້ອຍເນາະ. ສະຫຼຸບບໍ່ ຫິວໄປນຳລະວ່ານຳມື້ນີ້ນະ. ສະຫຼຸບ ສະຫຼຸບເດ້. ຫິວຄົນນຳມື້ນີ້ໄປນຳລະວ່າ. ເກືອເປັນງົວນຳມື້ນີ້ຖືໄປ ເປັດໄກ່ມີ ລອຍໄປ. ເຈົ້າສະຫຼຸບວຽກສະຫຼຸບງານ ສ່ວນຫຼາຍນຳບ້ານມີແຕ່ນັ້ນເດ້ ເຮົາຕ້ອງມີກິນນະຕິ. ສະເພາະຂຶ້ນແລ້ວເຫັນບໍ່? ເປັນອະໄລ? ໂອ້ ກິນນ້ຳຫອມ ກິນນ້ຳຫອມ. ເຂົາບໍ່ໄດ້ສີດ ເຂົາອາບມາ. ເອີ ເປີດລົດຊື້ກະຫອມຕິ ເຮັດຈັ່ງໃດເນາະ. ບອກໜຶກວ່າໃສ່ລຸ້ນໃດນະ ພໍຜູ້ບ່າວຊິແລ່ນນຳບໍ່ເນາະ. ເປີດລົດຊື້ກະຫອມເພິ່ນວ່າ ເທື່ອໄດ້ໃຊ້ແລ້ວ ຜູ້ບ່າວແລ່ນນຳກົ້ນກໍມີ. ສົງການນີ້ແລ່ນນຳເປັນຝູງຢູ່ຈ້ະ ໄລ່ກິນນຳ ແລ່ນນະວ່າ ໄລ່ກິນນ້ຳຫອມ. ເຮົາໂລດ ຖ້າມີໄມ້ອັນ ກໍຂໍອະນຸຍາດນະ ຖ້າມີໄມ້ຊໍຂີ້ນີ້ ພໍຈະເອົາໃສ່ເບາະລົດ ຕຳຫຼວດຈະບໍ່ກ້າໄຂ ເຂົາແຮ່ງຊິໄຂນະເຮີ້ຍ. ຊຸກເຊື່ອງຫຍັງໄວ້ ແບບເນົ່າໆ ຕຸໆ ບໍ່ແຮງເດ້. ວ່າຫຼັກຫັນສົບໃຫ້ມາເຊື່ອງແພງ. ໂອ້ ກິນ ນ້ອງນ້ອຍມັກບໍ່ນ້ຳຫອມ? ໂອ້ ເປັນແນວໃດ? ມັນເປັນຫຍັງ? ສະແດງວ່າບໍ່ໄດ້ຄ່ອຍສີດນ້ຳຫອມບໍ່ນີ້? ໄອ້ ກິນນ້ຳຫອມເຂົາບໍ່ວະນີ້? ສະໝັກແຮງນີ້ແຫຼະ. ໂອ້ຍ ອ້າຍ ຊາອ້າຍວ່າທຳມະດາ. ກໍຖືວ່າທຳມະດາກໍໄດ້. ເອີ ກໍທຳມະດາ ທຳມະດາຢູ່ ມັນຍັງຫອມແບບນັ້ນຢູ່. ບາງອັນຊິແບບຄິວໆ ຫອມຢູ່ ແຕ່ມັນຊິຂຶ້ນແຮງແລ້ວຄິວ ເດີ ຖ້າຜູ້ເຄີຍສີດນີ້ ສີດດ້າມມິດສອງມິດນີ້ ໂອ້ຍ ບໍ່ໄດ້ກິນ ບໍ່ໄດ້ກິນ ຕ້ອງໃຫ້ມັນທົ່ວ. ໄປຕະຫຼາດ ຫົວນີ້ກໍສີດໃສ່ບາງຄົນ. ເອົ້າ ເອົ້າ ລາວຢືນຢູ່ກາງທາງ ຖາວຂອມທາງນີ້ ຂີ່ລົດກາຍຍັງໄດ້ກິນນ້ຳຫອມ ລາວຄິດເອົາຈັກສ່ຳໃດ. ພໍວ່າ ອັນທີ່ຄົນສວຍເຂົາເຮັດແລ້ວວ່າ ເອົາແບບຄົນແນມຫຼັງເລີຍນະ ຂີ່ກາຍ ບໍ່ ແບບຄືຫູດັງເຮົານະ ມັນສຳຜັດເລື້ອຍເດ້ ຜູ້ເຂົາເຈົ້າສີດ ທຳມະດາ ຜູ້ທີ່ວ່າ ເຮົາບໍ່ໄດ້ສີດນີ້ ສົງໄສເກັບປະສົບການມາຈາກນ້ອງແວວຕາເພິ່ນ. ໂອ້ຍ ນ້ອງແວວຕາ ອາບເລີຍ ນ້ອງແວວຕານີ້ ສົມອາບຢູ່ໄດ້ແລ້ວນະ. ຖ້າດົນໆໄປນຳກັນເທື່ອນີ້ ປ້າວ ດ່າງຊິປີ້ນ ເປີດກະຈົກເລີຍ. ລົດໃຫຍ່ກັນກໍໄດ້ ຜູ້ແລບາດໄປ ເພິ່ນຄືບໍ່ມານຳເລີຍ? ຍອມແລ້ວ ເບິດງົບແລ້ວ ເບິດງົບແລ້ວ. ເບິ່ງຂະໜາດອ້າຍຍັງສ່ຳນີ້ເນາະ ສ່ຳໃດເພິ່ນວ່າ ເບິດງົບແລ້ວ. ບ່າວຫວຽດກໍຍອມແພ້ ບ່າວຫວຽດກໍໄດ້. ບ່າວຫວຽດຄືວ່າໄດ້ຍິນໄປໄທບໍ່? ເອີ ເພິ່ນວ່າເພິ່ນຊິເຮັດບັດເຮັດຫຍັງປະມານນີ້ແຫຼະ ວ່າດ້ານນີ້ຄືຊິບໍ່ລຸແຫຼະ ເບິ່ງ ເຫັນເພິ່ນຈົ່ມມານະ ບໍ່ລອດແລ້ວ. ເຮົາຈະຊິລ່ວງມື້ໃດເຮົາກໍ ເອີ ເວົ້າແລ້ວກໍ ບໍ່ຂໍຕ້ອງການໃຫ້ວ່າລຸງ ໃຫ້ໄປໄດ້ເລື້ອຍໆ. ເອີ ຂໍແຄ່ບໍ່ລ່ວງ. ພໍໄດ້ມີແນວເຮັດ ພໍໄດ້ແບບວ່າຢູ່ນຳຄອບຄົວນີ້ເນາະ. ແມ່ນ ບໍ່ຢາກໄປ. ເອີ ເວົ້າແລ້ວກໍມາເລື່ອງລົດກ່ອນ ລົດບັດປີໃດສະຂອງອັນຜູ້ນີ້ນະ ຄືບໍ່ຢາກຄືກັນ ອັນໃດ ແຕ່ວ່າຍີ່ຫໍ້ດຽວກັນ. ອໍ ແຕ່ຄົນລະປີ. ອັນນີ້ນີ້ປະມານ 17 ບໍ່ ຫຼືວ່າປີ 20 ບໍ່? ນີ້ ຂອງບັນນິວນະ ປີ 26. ບໍ່ ນີ້ຂອງຜູ້ນີ້ ຂອງບັດພັດໄຊປີ 22. ເອີ ປີ 22 ປີ 22 ສະໄຕອອກໄປຊີ້ເນາະ. ເບິ່ງໜ້າກັບເບິ່ງອັນ ເບິ່ງ ໂອ້ຍ ຮົ່ມຜ້າມັນຊິຕ່າງກັນເນາະ. ບໍ່ ເບົາລີຍັງມັກແຕ່ກົ້ນເນາະ ແຕ່ວ່າກົ້ນຢາກແຫຼມໆ ແຫຼມໆແບບໃຫຍ່ໆແດ່. ໝໍນີ້ບັດ ໂອ້ ເນາະ ມາໃໝ່ມັນກໍຕ້ອງເຕີມເນາະ. ຄືເວົ້າແຫຼະ ລົດເຮົາມັນເປັນຊົງຫຼ່ຽມຊົງຫຍັງນະ ລົດບັດພັດໄຊມັນເປັນຊົງກົມໆ. ເຫັນບໍ່ ຂະໜາດເວັບໄທອອກໃໝ່ກັບຕົວລຸ້ນເກົ່າ ເຈົ້າຍັງວ່າມັນຕ່າງກັນ. ອອກໃໝ່ເຮັດປຸ້ງໆ ຈຶ່ງໄດ້ຮູ້. ແຕ່ວ່າຜູ້ສາວກໍລຸ້ນນັ້ນນີ້ແບບ ຈັ່ງໃດ ແບບແຕ່ງຫຼາຍນະ ລຸ້ນນັ້ນນະ ແຕ່ງຫຼາຍ. ອັນນີ້ແບບທຳມະດານີ້ ແບບສີດແຕ່ປາກກະຈັບບໍ່ ຫຼືວ່າແບບສັກແຕ່ຄິ້ວຊີ້ນະ ປະມານນີ້ນະ. ລຸ້ນນັ້ນນີ້ ຫ້ວຍ ປາກກະຈັບບໍ່ ຫຼືວ່າສີດແບບສັງ ຜ່ານເຂັມ ເອີ ຜ່ານເຂັມ ຜ່ານສັງຫຼາຍນັ້ນນະ ເລີຍມີຫຼ່ຽມ ມີຄາງ ມີຫຍັງນະ. ນ້ອຍເດ້ ຜ່ານຈັກເຂັມ. ບັດພວກອັນເຂົາເຮັດຊະນະກະ ອັນເນີ້ຍກໍຫຼາຍນະ ສີດປາກສີດ ອັນນັ້ນວ່າ ສີດຟິລເລີນ ເຄີຍລອງຢູ່ບໍ່? ເຄີຍລອງຢູ່ບໍ່? ບໍ່ ຜ່ານຈັກເຂັມແລ້ວ ຍັງຢູ່. ບາງຄົນເຂົາເຮັດນົມບັດຕາຍ ມັນຊິເປັນໄປໄດ໋. ເອົ້າ ມັນກໍຢູ່ນຳຫັ້ນແລ້ວ. ມັນ ເອີ ມັນກໍຢູ່ນຳກະໂຕນຫັ້ນບໍ່? ມັນເປັນຊິລິໂຄນ ມັນກໍຄືອັນນັ້ນ ມັນເປັນອັນ ເປັນຢາງ ເປັນຫຍັງເນາະ ມັນກໍບໍ່ເປື່ອຍບໍ່ລະລາຍແລ້ວ. ນ້ອງນ້ອຍມັນມາເງິດຕົວນີ້ ຕາຍກໍເຜົາຖິ້ມຄົນແລ້ວ ເນາະ. ເຂົາກໍເຜົາຖິ້ມ ມັນກໍເປື່ອຍຄືກັນແລ້ວ. ເຈົ້າບັດມາເງິດໂຕແບບ ໂຕເຂົາຕຸຍນີ້ ອ້າຍບັດມາເງິດ ເຂົາໃສ່ແລ້ວບັດ ແບບຊີ້ນມັນ ມັນບໍ່ເຈັບ ເອີ ແຕ່ລະເສັ້ນຂາດໄປແລ້ວ. ຊີ້ນມັນບໍ່ໄດ້ບາລາກັນແຫຼະເນາະ. ເອີ ເຮີ້ຍ ມັນໄປຫຸ້ມ ມັນໄປຈ່ອຍ ມັນບໍ່ເຈັບ ເຈັບ ມັນບໍ່ເຈັບບໍ່ຕິ. ເອີ ປາດເຂົ້າໄປກໍເຍາະຍັດ. ເອີ ມັນແບບນັ້ນແຫຼະ. ເອີ ອັນນີ້ຄືຈິນຕະນາການອ້າຍນະ. ມັນຄົນລະເລື່ອງເລີຍແມ່ນບໍ່? ຍາມແບບມັນຕາຍ ມັນຊິຮູ້ຫຍັງເນາະ. ເອີ ເຮົາຊິເອົາຊ່ຳພີ້ເຮົາວ່າ. 500 ຊີຊີ 500 ຊີຊີບໍ່? ຈັບຢູ່ນີ້ 500 ຊີຊີ ຍັງຈ້ຳມາຢູ່ບໍ່ຈັກ. ປ້າ ແມ່ເຈົ້າ ມືງຸ້ມເລີຍ. 300 ຊີຊີ ຍັງດົມເລີຍເນາະ 500 ຊີຊີ ສ່ຳໃດ ຕົກແອວ. ເອົາຢູ່ແອວ ແອນທາງໜ້າຫວາ? 400 ຊີຊີເນາະ. ຂ້ອຍວ່າ 500 ບໍ່ຈັກ. ຈັກເດ້ ບໍ່ຮູ້ເດີເລື່ອງ. ເອີຍ ສາຍເຫັນເຂົາເຈົ້າຣີວິວເນາະ ມັນກໍຊິມີແຕ່ລະຊີຊີ ນ້ອຍໂພດ ນ້ອຍໂພດ ນ້ອຍເອີຍ. ເອົາຊ່ຳເອີ້ນນະ ໝໍ້ດຳໆນະ. ແມ່ນ ອາດຈະແອນທາງໜ້າ. ສ່ວນຫຼາຍເຂົາເຈົ້າກໍນິຍົມ ມີຊິງອນ ມີຊິງອນບໍ່? ເລີດໆເນາະ ບໍ່ມີຊິງອນ ກົດບໍ່ໄດ້ແລ້ວນີ້ລະ ລົດແຕ່ງໄປເລີຍ. ໂອ້ຍເນາະ ເອົາ ຈັກເວົ້າຫຍັງກັນພີ່ນ້ອງເອີຍເນາະ. ບໍ່ຮູ້ຈັກຄຳເວົ້ານຳເຈົ້າເລື່ອງນີ້. ດຽວຊິໄດ້ ຈະບໍ່ຢາກເອົາຜູ້ສາວມານຳລາວຢູ່. ຢາກມາເລື່ອງນີ້ໂລດ. ໂດນສຸດຫົວເນາະ. ໂຍ ມີຄວາມຮູ້ລະດັບໜຶ່ງ. ຂອງເວົ້າໄປເວົ້າມາໝູ່ແຫວກໄດ້ຊ່ຳນີ້ເນາະ. ເອົາ ກໍໄປຕາມນ້ຳໝູ່ແຫຼະ. ບໍ່ຢາກຊິເວົ້າ ຢ່າວ່າຈະມີອັນລາມົກອັນນີ້ພີ່ນ້ອງ ນີ້ປະມານຊ່ຳປາກຂວດນີ້ ເຂົາເຈົ້າວ່າໃສ່ປະມານ 300 ບໍ່. ແລ້ວມັນຊິໄປໃສ່ມັນຍາກ ມັນຊິໃຫຍ່ກວ່າຫົວຄົນເລີຍເນາະ. ບັດນີ້ ອັນນີ້ມັນເປັນຂອງປອມແລ້ວ ມາໃສ່ເຂົ້າເອິກອີກ ມັນກໍຂອງຕົວເອງອີກ ມັນກໍໃຫຍ່ແຫຼະເນາະ. ເຮົາກໍຈິນຕະນາການຊັ້ນແຫຼະ ນ້ອງນ້ອຍກໍວ່າຄົນບໍ່ເຄີຍໃສ່ນ້ອງນ້ອຍເນາະ. ເຮົາກໍບໍ່ເຄີຍໃສ່ ແຕ່ເຮົາກໍເຮັດຣີວິວຢູ່ເນາະ ເຮັດວ່າກໍ ລຳບາກເອີຍ ຖືໄປໃສກໍຍາກ ຢ່າຊິຢາກໄດ້ໃຫຍ່ເຖາະ. ເຮົາຊິເຮັດດັງ ເຮັດດັງ ເນາະ. ທາງແຫຼມໆ ເອົາ ເອົາຜູ້ຊາຍ ຢາກເຮັດຫຍັງແດ່? ເອົ້າ ຢາກເຮັດຫຍັງແດ່ນີ້ ໃນຮ່າງກາຍເຈົ້າຂອງນີ້? ເຮົາບໍ່? ຄິດວ່າຍັງບໍ່ພໍໃຈກັບມັນນີ້. ສີຜິວຂາວ. ສີຜິວຂາວ. ອັນນີ້ເພິ່ນຍັງບໍ່ຂາວເລີຍ ຊ່ຳນີ້ນະ. ເອີ ຊ່ຳນີ້ວ່າ. ໂອ້ ເສື້ອສີ່ຫ້າໂຕແຕ່ລະມື້ ຂາວ. FC ເພິ່ນແຮ່ງຢ້ານຫາຍໃຈບໍ່ອອກ ເສື້ອເປັນລົມແດດລະວ່າ. ເອົາແບບຂາວໆ ແລ້ວກະຊິໄປສີດປາກກະຈັບ ແລ້ວກະຊິໄປເຮັດ ໄປເຮັດ ໄດ້ແບບ ອັນຍາມຮຸບເຂົ້າແລ້ວເຮັດເປັນຄືອັນສົບນົກແຫຼມກະຈ້ອຍໄວ້ນະ. ເອົາ ໄດ້ຊິດຳໄຮ່ດຳນາໄດ້ຊະບັດນີ້. ກະຊິເປັນຫຍັງ? ມັນກະໂທດ ມັນກະມີຄົນຂ້າງຄຽງຢູ່ເນາະ ແຕ່ງມາຫຼາຍປານນັ້ນ ຊິມາຕາກແດດ ຄົນບ້າດຳນາ ເລີລະລາຍແປ້ງໃນໂຊຊຽວ. ມັນກະບໍ່ຢາກເໝາະປານໃດເດ້. ເຮົາກະໃສ່ພໍດີກັບຊ່ຳເຮົາແຫຼະເນາະ. ບໍ່ເຮັດໄຮ່ເຮັດນາ ຈ້າງເຮົາຂາຍນາ. ຊິເອົາເງິນໄປໃສ? ຂາຍໝົດນາ ຂ້ອຍນຳ. ບໍ່ ຂາຍໝົດຈະບໍ່ທຸກຕິ ຂາຍໝົດຈະບໍ່ທຸກເນາະ. ເຫັນບໍ່ ແນມເຫັນພໍ່ແມ່ທຸກແລ້ວ ເຮົາຂາຍຊະເນາະ ເພິ່ນຈະບໍ່ທຸກເອງ. ເວົ້າຫຍອກເວົ້າຫົວກັນດອກເນາະ ແຕ່ວ່າຄືຫຼັກໆທີ່ຢາກ ນີ້ກໍຄືແບບນີ້ແຫຼະ ຢາກອ້ອຍໃຫ້ນ້ອງນ້ອຍລາວໄປຫາໝໍພີ່ນ້ອງເນາະ ເພາະວ່າລາວຈົ່ມເຈັບທ້ອງລາວ ລາວຈົ່ມເຈັບທ້ອງ ຈົ່ມເປັນນີ້ບໍ່ຢຸດ ມັນຕັ້ງແຕ່ເລີ່ມຕັ້ງເສົາເຮືອນນັ້ນ. ເຮົາຍັງວ່າເປັນແຕ່ຜູ້ສາວເນາະ ມັນຍັງບໍ່ມີເລື່ອງກ່ຽວກັບໂລກພາຍໃນ ແຕ່ວ່າໃຊ້ຢາຄືເພິ່ນມີຄອບມີຄົວນະ ມັນກໍຊິຕ່າງກັນໄດ໋. ເຮົາຕ້ອງໄປກວດເຊັກ ເປັນຈັ່ງໃດ ມັນບໍ່ໄດ້ ໂຕພາຍໃນນີ້ເປັນກໍ ແຕ່ວ່າມັນແຮງອີ່ຫຼີກໍໜັກຄືກັນເດ້ເນາະ ແບບບໍ່ໄດ້ທີ່ມັນຊິເລື່ອຍ ຊິຈ່ອຍ ຊິໂຊແບບແຫ້ງໄປໜ້າໄດ້ໝົດນີ້ນະ. ເພິ່ນ ກໍຢ້ານວ່າຄົນເປັນຫຼາຍກໍຢ້ານວ່າເພິ່ນໃຊ້ຢາບໍ່ຖືກກັບຮ່າງກາຍ ກໍເປັນເລີຍ ກໍຕ້ອງໄດ້ໄປສັກຢາໃຫ້ມັນຢຸດ. ເພາະວ່າອ້າຍວ່າດີແລ້ວ ພວກມີແບບວ່າຜູ້ຫຼັກຜູ້ໃຫຍ່ເພິ່ນແບບວ່າ ມີງົບມີຫຍັງ ພໍມີໂອກາດ ຖ້າວ່າມື້ໃດມື້ໜຶ່ງເບິດງົບແລ້ວ ເບິດນີ້ແລ້ວນີ້ ເຈົ້າເຈັບເຈົ້າເປັນຢູ່ ຢາກໄປຫາໝໍ ມັນກໍບໍ່ມີໄດ໋. ເພາະວ່າຄົນເຈັບກໍເຈົ້າເດ້ ຄົນເຈັບກໍເຈົ້າບາດນີ້ ເຊົາກໍເຈົ້າບາດນີ້ ບັດເງິນເພິ່ນ ພວມເພິ່ນຍື່ນໂອກາດໃຫ້ວ່າ ຊັ້ນວ່າຄືເຈົ້າເຈັບອີ່ຫຼີ ເປັນອີ່ຫຼີນັ້ນ ໂອ້ຍ ກິນໄປ ແລ້ວກໍສະເພາະສົງກອງສົງການມັນກໍນານ ຍັງເຫິງເຕີບຢູ່ເນາະ ຍັງໄດ້ຢູ່ ມັນກໍຍັງບໍ່ໄດ້ເຈາະອັນຖືກນ້ຳຖືກໃນປານໃດ ແຕ່ວ່າບຸນບັ້ງໄຟນີ້ກໍຫ້ອຍໝໍ້ມາໄດ້ໄດ໋ບາດ ບຸນບັ້ງໄຟບ້ານເບົາລີລາວຊວນ ຊິໄປອີ່ຫຼີຊະບໍ່? ເງິນມີ. ຫຶ? ເງິນມີ. ບໍ່ໄດ້ກ່ຽວກັບເງິນໃດ໋ ຖ້າເວົ້າຢາກໄປນະ ແບບເພິ່ນມາຮັບເອົາອີກ ແລ້ວກໍໄປກິນຊີ້ນເຮືອນເພິ່ນອີກ ເຕັ້ນຟຣີອີກ ເບຍກໍກິນຟຣີອີກ. ໄປຈູດບັ້ງໄຟເຂົາອ້າຍ ໄປຈັບບັ້ງ ຟ້ອນກໍຟ້ອນຟຣີອີກ ບໍ່ໄດ້ເຂົ້າລຳໂພງ ໄປຈູດ. ໂອ້ຍ ເອີຍ ໄປຕູ້ເດີ ຊິຫາຂາຍນ້ຳໃຫ້ນະ ແລ່ນໄປເບິ່ງບັ້ງໄຟໃໝ່ໆ ແລ້ວຊື້ນ້ຳດ້ວຍເດີ. ເມຍບັດຊິຂາຍເຄື່ອງບັດນີ້ ຜົວກໍອົດເລງຂີ້ເຫຼົ້າແລ້ວບາດນີ້ ວ່າຊິ ປາຫັນໄປເລີຍ. ປີນີ້ວ່າຊິເລງຂີ້ເຫຼົ້າຢູ່ ປີນີ້ລັງຊິໃສ່ສັ່ງກະປອກກະໂປງມາຢູ່. ໂອ້ ສອງໃຈເດ້ ໃຈໜຶ່ງກໍວ່າຊິຂາຍ ໃຈໜຶ່ງກໍວ່າ ຄືໝູ່ຄືມ່ວນແທ້ວ່າ ເຮົາໄປຂາຍເຄື່ອງບໍ່. ບໍ່ ໃຈໜຶ່ງກໍຍ້ອນເຮົາຍັງມີໜ້ອຍນີ້ແຫຼະ ແລະເຮົານັ້ນຢາກຫາເງິນ ເຮົານັ້ນແບບວ່າຢາກເອົາຍາມບຸນມາເປັນໂອກາດ ແມ່ນ ຫາເງິນຊີ້ນະ. ເຄື່ອງ ບັດອີກໃຈໜຶ່ງກໍຍາມໝູ່ມ່ວນຊີ້ນະ ຍາມໝູ່ມ່ວນເຮົາກໍຢາກມ່ວນຫັ້ນນະ ແຕ່ວ່າມ່ວນກໍຈັ່ງໃດພີ່ນ້ອງເນາະ ມັນລົດກ້ຳກຶ່ງຢູ່. ຂະໜາດອັນເຈ້ບ່ອນຂ້ອຍໄປເອົາເຄື່ອງນຳລາວຢູ່ວ່າ ຢ່າຫຼິ້ນອີ່ຫຼ້າ ຫາເງິນສາກ່ອນ ບໍ່ມີໂອກາດ. ຕາຍ ເວົ້າດັກເຂົາແລ້ວ ຊິບໍ່ໄດ້ອັນໄປຫຼິ້ນບຸນມື້ຊະ. ກໍແມ່ນຢູ່ ຄືເຮົາຫຼິ້ນມື້ໃດກໍໄດ້ຊີ້ນະ ແຕ່ວ່າຄືນີ້ເຮົາບັດທີ່ໃດແບບ ນີ້ກໍໝູ່ຄູ່ຊີ້ນະ ໝູ່ຄູ່ຕອນນີ້ນະ ແບບວ່າຫຼິ້ນນຳກັນເລີຍວ່າ ແຕ່ລະປີພັດເນາະ ບ້ານໝູ່ເຄີຍໄປຫຼິ້ນໄປກິນແນວນີ້ແຫຼະ ບັດນີ້ມັນບໍ່ໄດ້ຂາຍ ໝູ່ບັດຫຼິ້ນກິນຢູ່ເຮືອນເນາະ ບັດໂຕບັດ ໝູ່ບັດຊວນຢູ່ໄດ໋ ບັດນີ້ມາເຮືອນເຮົານີ້ຊີ້ນະ ມາ ເຮົາບັດ ໂອ້ຍ ໄປບໍ່ໄດ້ເລີຍເອີຍ ວ່າເອົາຮ້ານຢູ່ຊີ້ນະ ກໍເລີຍຄິດຢູ່ ຄິດຢູ່ ກໍເລີຍຟັງເບິ່ງ ຟັງເບິ່ງ ໃກ້ຮອດ ຍັງຫຼາຍມື້ຢູ່ ຍັງຫຼາຍມື້ຢູ່ ຕະຫຼາດນັດອີກສອງເທື່ອ. ຄັນຖືກລາງວັນທີໜຶ່ງອີ່ຫຼີ ຖືກເລກອີ່ຫຼີ ກໍຊິບໍ່ໃຫ້ເມຍລົງຂາຍຫຍັງດອກພີ່ນ້ອງເອີຍ. ແຕ່ຖາມວ່າຂາຍກໍມັນໄດ້ຫຼາຍບໍ່ພີ່ນ້ອງ ກໍພໍໄດ້ຢູ່ພີ່ນ້ອງ ພໍໄດ້ແກ້. ກໍບໍ່ໄດ້ຫຼາຍ ແຕ່ວ່າຢ່າງໜ້ອຍເຮົາກໍຍັງຮັກສາທຶນໄດ້ນະ. ກໍພໍໄດ້ແກ້ ແລ້ວກໍພໍໄດ້ແກ້ເລັກໆນ້ອຍໆເດີພີ່ນ້ອງ. ພໍໄດ້ແກ້ ພໍມັນບໍ່ເບິດເຄາະເບິດຂອດແຫຼະ. ວ່າຢູ່ ໂອ້ຍ ເຝົ້າຕັດສິນໃຈໂລດ ເຈົ້າກໍນ້ອຍເອີຍເນາະ ດີກວ່າເຈົ້າຊິໜ້າຫ່ຽວໜ້າຫຸບຢູ່. ອ້າຍຮູ້ຢູ່ວ່າໂຕກໍບໍ່ມ່ວນປານໃດ ແຕ່ວ່າໂຕເປັນຄົນແບບເຮຮາ ໂຕເປັນຄົນນີ້ຊື່ນະ ແບບວ່າບໍ່ຢາກແບບວ່າເຮັດໃຫ້ຊຸມອ້າຍເຂົ້າມາແລ້ວແບບວ່າຄືບໍ່ສົນໃຈຊີ້ນະ. ເຂົ້າໃຈຢູ່ ແຕ່ຄືຜູ້ອື່ນນີ້ ຫ້ວຍ ເຂົ້າໄປລີ້ນອນນັ້ນນີ້ ເຂົ້າໄປ ໂອ້ຍ ນັ້ນນີ້ ວ່າຈັ່ງຊີ້ ລຸກມາກໍແລ້ວ ແຕ່ວ່າ ກະຕົນກະໂຕເຮັດລຳບາກເລີຍເນາະ. ແຕ່ເອື້ອຍຈົ່ມໃສ່ຫູອ້າຍເຈົ້າ ແຕ່ເທື່ອຊິເຈັບເດ້ ເຈັບນຳກະຕົນກະໂຕບໍ່ ລົບປວດນຳທ້ອງຍາມເປັນນີ້ ໂອ້ຍ ຈົ່ມ ເຈັບນຳກະຢ່າຈົ່ມໃຫ້ລຳຄານເລີຍ ເຮົາເຈັບຢູ່ ແຕ່ເຮົາຄືວ່າເປັນແຕ່ຜູ້ດຽວ ແຕ່ຜູ້ຍິງນີ້ເມື່ອຍເດ້. ເອົາເນາະ ຜູ້ຍິງກັບຜູ້ຊາຍເນາະ ມັນບໍ່ຄືກັນໂລກ. ໄປກໍໄປ ເພິ່ນກະເວົ້າງ່າຍຄືເຮົາຊິຕັດສິນໃຈກ່ອນໝໍບໍ່ໄດ້ນະ ເຮົາຕ້ອງໄປເບິ່ງກ່ອນ. ຖ້າວ່າເພິ່ນວ່າ ໂອ້ຍ ເຮັດບໍ່ໄດ້ແລ້ວ ມັນກໍບໍ່ໄດ້ເສຍຫາຍອີ່ຫຍັງນະ ເຮົາກໍບໍ່ໄດ້ວ່າຊິໄປຍ່າງໄປຫຍັງໄປເນາະ ເຮົາກໍຂີ່ລົດໄປ. ແຕ່ອ້າຍຂຶ້ນມາຫາເຈົ້າແຕ່ລະມື້ກໍມັນຍັງຂຶ້ນມາໄດ້ ລົງໄປຄາວດຽວມັນເປັນຫຍັງ. ແຕ່ວ່າ ໂອ້ຍ ເພິ່ນວ່າມັນ ແຕ່ວ່າເພິ່ນວ່າ ໂອ້ຍ ມັນບໍ່ໄດ້ໄດ໋ ເພິ່ນໃຫ້ຄຳແນະນຳເພີ່ມເຕີມ ເຮົາກໍນີ້ ເພາະວ່າຍັງບໍ່ໄດ້ກວດພາຍໃນເດ້ ກວດແຕ່ກ້ອນເບົ້າໃນມົດລູກບໍ່ນັ້ນຊື່ ຄືບໍ່ຕ້າເວົ້າແລ້ວ ໂອ້ ຖ້າເປັນແນວນີ້ນີ້ ເຂົາຜູ້ຊາຍກໍຮູ້ ເຂົາກໍບໍ່ຢາກຮອດເປັນເມຍພຸ້ນແລ້ວ ເອົາກໍຢູ່ນຳບໍ່ໄດ້ເນາະ. ໂອ້ ເປັນບໍ່ຢຸດບໍ່ຢ່ອນ ສ້າງຄອບສ້າງຄົວຍາກເດ້ດຽວນີ້. ດຽວແຕ່ໄປຫຼິ້ນ ຍາກ ແຕ່ລະມື້ກໍບຸນມັດເອີຍ ເວົ້າແທ້ໂລດເອີຍ ຢາກໃຫ້ວິດຊ່ວງໄວໆໂລດ ແຕ່ກໍແຕ່ລະເດືອນກໍຕ້ອງວົນກັບມາຄືເກົ່າ. ບັດນີ້ຖ້າເປັນໜັກໆໄປນີ້ ຫ້ວຍ ບໍ່ໄດ້ວ່າແຕ່ບໍ່ຕ້າ ຢ່າເວົ້າໃຫ້ນ້ອງລາວຢ້ານຫຼາຍ ມັນຕັ້ງບໍ່ມີອີ່ຫຼີໄດ໋ລູກນະ. ເອື້ອຍ ມົດລູກມັນພັງເລີຍ ຜ່າຕັດອອກອີ່ຫຼີໄດ໋. ແບບວ່າແຕ່ລະເດືອນເປັນຈັ່ງຊີ້ ມັກເຈັບທ້ອງນ້ອຍ ເຈັບຈົນຂັ້ນແບບວ່າເປັນວິນເປັນເມື່ອຍ ແບບເລື່ອງແບບວ່າຈົນບໍ່ມີເຫື່ອມີແຮງ ອັນເຈັບທ້ອງນ້ອຍ ເວລາເປັນຮອບເດືອນນະ ຈົນສຸດທ້າຍກໍເລີຍ ເຂົາເອີ້ນວ່າເປັນຊີດບໍ່ ຫຼືວ່າກ້ອນເບົ້າ ບ້ານເອີ້ນນະ ຈົນໄດ້ໄປຜ່າຕັດອອກ. ແຕ່ກໍຫຼັງຈາກຜ່າຕັດມາກໍບໍ່ປົກກະຕິໄດ໋. ເອົ້າ ກໍຊິເປັນແບບນີ້ແຫຼະ ທ່ຽວເປັນທ່ຽວຢຸດ ທ່ຽວເປັນທ່ຽວຢຸດ ມັນກໍຊິບໍ່ປົກກະຕິຮ່າງກາຍເຮົານະ. ແຕ່ວ່າເຈັບແຮງຈົນເຖິງຂັ້ນຕ້ອງໄດ້ໄປຜ່າຕັດນະ. ເວົ້າແນວນີ້ແຫຼະ ຈັ່ງກະຕືລືລົ້ນຢາກໄປກວດແດ່. ຊ່ວງເປັນໃໝ່ໆນະ ພາໄປ ຈະມາເວົ້າແຮງ ເອີຍ ນ້ຳເຢັນ ໂອ້ຍ ມີແຮງແທ້ ທາງໃນນະ. ກະບໍ່ຕິແລ້ວບາດນີ້ ແຕ່ເວົ້ານ້ຳເຢັນກະ ເຮົາຜູ້ມານີ້ກະ ເຮົາຄິດເຫັນໂຕເຮົາເອງມັນຮ້ອນໂລດ. ເຮົາກໍຍັງຢາກ ຢາກຊື້ໄປຕ້ອນກັນກິນ ເຈົ້າຊິມີແຮງ ເພາະວ່າບໍ່ເຫັນກິນມັນມີແຮງອີ່ຫຼີ ອາຍ ເພາະວ່າ ແລ້ວແບບພາກັນລັດອັນປາມາໂລດ ເອົາໄປຊື້ຫຍັງໃຫ້ເນາະ. ເອົ້າ ເຫັນລັດລົງມານີ້ເນາະ ປາມາ ເລີຍ ຕະກີ້ວ່າຊື້ອັນຮ້ານທາງເຂົ້ານີ້ ເຄີຍຊື້ຢູ່ນີ້ ຢ່າດອກ ເລັກນ້ອຍອອກໄປພຸ້ນກໍໄດ້ກິນຄືເກົ່າຫັ້ນລະ. ໃກ້ນະຢູ່ຫັ້ນ ແຫຼ່ງທ່ຽວອະດຸ ໃກ້ຢູ່ ໃກ້ຢູ່ ອັນນີ້ປານໃດດອກ ແຕ່ເລື່ອງງົບຫາໝຸດຫາໝໍນີ້ກໍພຸ້ນແຫຼະພີ່ນ້ອງເນາະ ນຳບ່າວນິວກັບບ່າວພັດໄຊພີ່ນ້ອງເນາະ. ບ່າວນິວບ່າວພັດໄຊວ່າເຫັນເພິ່ນລົມກັນເນາະ ມື້ກີ້ນີ້ແຫຼະ ແລະໃຫ້ນ້ອງນ້ອຍຕັດສິນໃຈວ່ານ້ອງນ້ອຍຜູ້ລາວເປັນຄົນເຈັບຊີ້ນະ. ມັນກໍບໍ່ແມ່ນເລື່ອງຫຼິ້ນປານໃດ ບັດຍາມມັນບໍ່ເຈັບ ຍາມເຮົາ ຢູ່ຊີ້ມັນກໍພໍຢູ່ ບັດຍາມມັນເປັນໜັກໆ ພຸ້ນແຫຼະ ມັນເຮັດ ມັນຍາກ. ຊ່ວງກາງຄືນເນາະ ອາກາດເຢັນ ແບບຄັນເຮົາເຈັບມາຊ່ວງກາງຄືນນີ້ ຈະແບບໄປໝົດຄົນໝໍ ເພື່ອຊິຄົນພາໄປ ມັນຍາກນະ. ແລ້ວກໍເລີຍແບບເຮັດໄວ້ຊະ ກີ້ວ່າທາງໝູ່ ເຫຼືອມມາກໆ ເພິ່ນເປັນແມງຂີ້ຕົມເຮີ້ຍ ຫັ້ນນະ. ຂ້ອຍກໍໂຕຮິບໂປແທ້ ເນາະ ເຫຼືອມມາກ. ໄປຊະ ຈັກໜ້ອຍກໍພຸ້ນແຫຼະ ແດດອ່ອນໜ້ອຍກໍອອກໄປນອກພຸ້ນແຫຼະ ແລ້ວກໍຫາກິນນ້ຳເຢັນໆ ຢັນໆ ພຸ້ນແຫຼະເຮີ້ຍ ຮ້ອນ ຮ້ອນທ້ອງຮ້ອນໄສ້ ໄດ້ກິນເຜັດຫຼາຍ. ແມ່ນ ແຕ່ນ້ຳ ໄປໆ ອ່ະ ໂອເຄຊະນ້ອຍເນາະ ເອົາໆ ສະບາຍດີ ສະບາຍດີ. ໂດຍ ຊູມກ້ອງເຂົ້າມາ ເອົາໆ ສະບາຍດີໄໝ ສະບາຍດີໄໝ ໂດຍ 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 ເອົາເນາະ ກ້ອງເຂົ້າມາຊູມເຫັນຮອດຂົນຫູດັງນີ້ລະ ຊູ ເອົ້າ ບຸ ປັບເລນກ້ອງກໍໄດ້ ປັບໄປແລ້ວກໍ ໝູວ່າໄກໆ ໜຶ່ງກ່ອນມື້ນີ້ ເອົາ ໂອເຄພີ່ນ້ອງ ສະບາຍດີເດີພີ່ນ້ອງເດີ ບາຍບາຍ ບໍ່ຜິດພາດປະການໃດ ຂໍໂທດຂໍອະໄພນຳຫຼາຍໆ ເດີພີ່ນ້ອງ.